ພີ່ນ້ອງ ຫຼັງຈາກທີ່ວ່າເຮືອນຊານນ້ອງແຕ້ແລ້ວເນາະພີ່ນ້ອງ ບ່າວວຽງເອງຍັງບໍ່ໄດ້ເຂົ້າມາຈັກເທື່ອ ແຕ່ວ່າຄືວ່າມີການຍົກເລີກ ແລ້ວກໍມີການຊິເຮັດເພີ່ມເຕີມຂຶ້ນອີກ ວັນນີ້ກໍເລີຍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ຄືວ່າຊິມີຜູ້ມາເພີ່ມເຕີມ ມີຜູ້ມາເຮັດປະສານຕໍ່ພີ່ນ້ອງເອີຍເນາະ ແລ້ວກະມີການຍົກເລີກນູ້ນນັ້ນນີ້ເນາະພີ່ນ້ອງເນາະ. ທາງນ້ອງແຕ້ກະເຫັນຮ້ອງໄຫ້ກະປຶກະປິຢູ່ມື້ວານນີ້ໃນຄລິບເນາະ ເຮົາກໍບໍ່ຮູ້ວ່າເລື່ອງລາວເປັນຈັ່ງໃດ ແຕ່ວ່າມາມື້ນີ້ກໍບໍ່ມີໃຜ ງຽບເຫງົາ ເພາະວ່າເຮັດເຮືອນໃຫ້ບໍ່ໄດ້ມີຄົນ ບໍ່ໄດ້ມີເຈົ້າຂອງຢູ່ແລ້ວພີ່ນ້ອງ ເພາະວ່າເພິ່ນບໍ່ໄດ້ຢູ່ ຈົນຖ້າເພິ່ນມາພຸ້ນແຫຼະ ຈັ່ງຊິໄດ້ຖ່າຍເຈົ້າຂອງເພິ່ນ. ເອົາ ພີ່ນ້ອງເອີຍເນາະ ເບິ່ງຊົມນຳກັນໃນຄລິບນີ້ ວ່າເຮືອນປ້າແກ້ວກໍບໍ່ມີຄົນ ເຮືອນໃຜກໍບໍ່ມີຄົນແຖວນີ້ ມີແຕ່ເຮືອນຮ້າງພີ່ນ້ອງເອີຍເນາະ. ຈົນເທົ່າຜູ້ເຈົ້າເພິ່ນມາຈັ່ງຊິຖ່າຍເບິ່ງ. ຕອນນີ້ບ່າວວຽງເອົາອຸປະກອນມາສົ່ງ ເອົາເຄື່ອງມືມາສົ່ງບ່າວບອດ ເພິ່ນວ່າເພິ່ນຊິໃຫ້ເອົາມາໄວ້ເຮືອນປ້າແກ້ວ ບັດມາເຮືອນປ້າແກ້ວບັດບໍ່ມີຄົນພີ່ນ້ອງເອີຍເນາະ. ບ່າວວຽງກໍໄດ້ເຂົ້າມານີ້ ຖ່າຍໃຫ້ FC ເບິ່ງຈັກໜ້ອຍພີ່ນ້ອງ. ເປີດພາບຂຶ້ນມາເນາະພີ່ນ້ອງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເອີຍເນາະ. ຍາມສາຍໆ ແດດຮ້ອນໆ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວວຽງເອງກະບໍ່ໄດ້ອອກໄປທາງໄກພີ່ນ້ອງເອີຍເນາະ ແວະວຽນເຂົ້າມາທາງບ້ານທາງເຮືອນຂອງນາງແຕ້ເນາະ ພີ່ນ້ອງເນາະ ຄືວ່ານ້ອງແຕ້ຫັ້ນແຫຼະ. ມາທາງນີ້ຕັ້ງແຕ່ມື້ເພິ່ນອັນຍໍເນາະພີ່ນ້ອງ ຕັ້ງແຕ່ມື້ເພິ່ນຍໍ ບ່າວວຽງມາຍໍຊ່ອຍເພິ່ນມື້ນະ ມື້ເພິ່ນຍົກບ້ານແຫຼະ. ມື້ນີ້ແວະວຽນເຂົ້າມາອີກ ວ່າຊິຂຶ້ນໄປທາງເຮືອນຕູ້ໂສມ ເຮືອນເຂົາພໍ່ຈ່ອຍພຸ້ນກະ ມັນໄກພີ່ນ້ອງເອີຍເນາະ ມັນໄກແລ້ວກໍຮ້ອນແດດ. ມື້ນີ້ແວະວຽນເຂົ້າມາພີ້ ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເຂົ້າມາຕິດຕາມ ຄອຍກົດໄລກົດແຊແດ່ເນາະ ພີ່ນ້ອງເນາະ. ໃນການເຮັດບ້ານເຮັດເຮືອນນີ້ກະເກີດຂຶ້ນດຣາມາຕ່າງໆນານາ ພີ່ນ້ອງເອີຍເນາະ. ຫຼາຍໆຄົນກໍຄິດບໍ່ຄືກັນ ບໍ່ຈັກຄວາມຊິວ່າເນາະ ພີ່ນ້ອງເນາະ. ຢ່າງຄືບ່າວວຽງເຮັດຢູ່ພຸ້ນ ກໍບາງຄົນກໍວ່າ ຄອມເມັນເຂົ້າໄປແນວທາງທີ່ລົບໆ ກໍໂອ້ຍວ່າເນາະ ມາຖ່າຍເອົາແຕ່ຍອດວິວ ມາຕົວະໃຫ້ຜູ້ເຖົ້າດີໃຈ ໂນ່ນນັ້ນນີ້ ພີ່ນ້ອງເນາະ. ສ່ວນຫຼາຍຄົນທີ່ບໍ່ຊ່ອຍນະ ຊອບເວົ້າແນວນັ້ນແນວນີ້ຫັ້ນນະ ພີ່ນ້ອງ. ຜູ້ເພິ່ນຊ່ອຍກະ ເພິ່ນກະ ຜູ້ເພິ່ນທີ່ຊົດຊ່ວຍເຂົ້າມາ ເພິ່ນກະເຮັດວຽກເຮັດງານຄືກັນ ພີ່ນ້ອງເນາະ ກໍຕ້ອງຖ້າເງິນຖ້າຫຍັງຫັ້ນນະ ພີ່ນ້ອງ. ອັນນີ້ຄືເຮືອນນ້ອງແຕ້ນີ້ກະ ເຮືອນໃຫຍ່ແລ້ວກະແລ້ວສົມບູນແລ້ວເນາະ ພີ່ນ້ອງເນາະ. ດຽວວຽງຊິແປນກ້ອງໃຫ້ເບິ່ງ ເຮືອນໃຫຍ່ ຫ້ອງຄົວບໍ ຄືວ່າທາງບ່າວແອນເພິ່ນຊິມາເຮັດຕໍ່ເຮັດຫຍັງຢູ່ບໍ່ ພີ່ນ້ອງ. ບ່າວວຽງມາມື້ນີ້ບໍ່ມີໃຜເລີຍ ຕ່າງວ່າເອົາເຄື່ອງມືບ່າວບອດມາສົ່ງແດ່ ພີ່ນ້ອງເອີຍເນາະ. ເຄື່ອງມືເພິ່ນສັ່ງໃຫ້ບ່າວວຽງເອົາມາຕັ້ງແຕ່ດົນໆນະ ບ່າວວຽງເອົາມາປະໄວ້ເຮືອນບ່າວວຽງພຸ້ນ ຕອນນະ ຈະໄປເປັນສະຫວັນ ເປັນຫີນເຈຍ ເປັນອີ່ຫຍັງ ສາຍນ້ຳສາຍໄຟເນາະ ພີ່ນ້ອງ ນຳລົດບ່າວວຽງພຸ້ນແຫຼະ ບ່າວວຽງເອົາມາສົ່ງ. ອັນນີ້ກໍຄືວ່າເຮືອນນ້ອງແຕ້ ນີ້ເຮືອນຂອງປ້າແກ້ວໂຕນີ້ ແຕ່ບໍ່ຮູ້ວ່າເພິ່ນໄປໃສ ເພິ່ນລັອກເຮືອນໄວ້ຢ່າງດີ ເພິ່ນລັອກເຮືອນໄວ້ຢ່າງດີ ລັອກເຮືອນລັອກຫ້ອງນ້ຳໄວ້. ເຮືອນຂອງລາວ ເຮືອນຂອງປ້າແກ້ວ ແຕ່ບໍ່ຮູ້ວ່າໃຜໄປທາງໃດເດີມື້ນີ້ ພີ່ນ້ອງ ມາຖ່າຍເຮືອນເພິ່ນເນາະ ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ກໍຄືວ່າແລ້ວ. ອັນນີ້ກໍຄື ແຕ່ດິນຂອງອັນນາງແຕ້ນີ້ກວ້າງ ກວ້າງກວ່າອັນດິນຂອງປ້າແກ້ວເນາະ ຂອງປ້າແກ້ວຄືບໍ່ກວ້າງປານໃດ. ສົມລາຄາຫັ້ນແຫຼະ ພີ່ນ້ອງເອີຍເນາະ ສົມລາຄາຫັ້ນແຫຼະ ເພາະວ່າທາງໂຕນີ້ກໍລາຄາມັນກໍຊິແພງກວ່າ. ເຮັດສະໝອຍສະໝີ ພີ່ນ້ອງ. ໂຕນີ້ເພິ່ນຊິເກາະຫ້ອງຄົວບໍ່ ຄືວ່າແນວໃດ ເຮົາກໍຍັງບໍ່ຮູ້ນຳເພິ່ນ ຍັງບໍ່ຈັກລາຍລະອຽດປານໃດເດ້ ເພາະວ່າວຽງບໍ່ໄດ້ເຂົ້າມາເລື້ອຍ. ເພິ່ນທາສີຮຽບຮ້ອຍໝົດທຸກຢ່າງ. ໂອ້ ພື້ນມັນກໍທາເນາະ ສີພື້ນກໍທາ. ມີແຕ່ວ່າເບິ່ງໄປຫັ້ນແຫຼະພີ່ນ້ອງເອີຍ. ເພິ່ນເຮັດສອງຫ້ອງນອນເນາະ ເພິ່ນເຮັດສອງຫ້ອງນອນ ທາສີຮຽບຮ້ອຍຂ້າງໃນ. ເຫຼືອແຕ່ເສັ້ນວົງກົບໂຕນີ້ທັນໄດ້ທາ. ແຕ່ວ່າຫ້ອງນີ້ນະ ໜ້າຈະເປັນເຄື່ອງມືເພິ່ນ ເພິ່ນລັອກໄວ້ຫ້ອງ ແຕ່ວ່າຫ້ອງໂຕນີ້ບໍ່ໄດ້ນະ ເຮັດສອງຫ້ອງນອນພີ່ນ້ອງເອີຍເນາະ. ສົມມຸດວ່ານ້ອງນຸ່ງມາຢູ່ນຳກະມານອນນີ້ ນອນໄດ້. ບັນຍາກາດກໍດີເດ້ພີ່ນ້ອງ ມັນຢູ່ນອກແດ່. ສະໝໍສະໝີຢູ່ ເປັນສັງກະສີໂຕນັ້ນ ອາດຈະເຫຼືອຈາກເຮືອນໃຫຍ່ຫັ້ນແຫຼະ. ໂຕນີ້ກໍໃສ່ໄມ້ເຊື້ອລາຮຽບຮ້ອຍແລ້ວພີ່ນ້ອງ. ແຕ່ໄມ້ເຊື້ອລານຳຂ້າງລ່າງນີ້ຍັງຢູ່ ໄມ້ເຊື້ອລາເຫຼືອຈາກເຮັດຝານີ້ແຫຼະ ເຫຼືອຈາກເພິ່ນເຮັດຝາ. ປະຕູເພິ່ນກໍເຮັດຂອບໃຫ້ຄັກບໍ່ຄັກພີ່ນ້ອງເນາະ. ນີ້ ເພິ່ນເຮັດຂອບໃຫ້ຄັກບໍ່ຄັກ ຍັງດີເດ້ພີ່ນ້ອງເອີຍ ຖືວ່າດີສຸດແລ້ວນີ້. ເພິ່ນເຮັດໃຫ້ແບບອັນນັ້ນເລີຍ ຄັນວ່າເຈົ້າຂອງລາວບໍ່ໄດ້ຢູ່ເດ້ນີ້. ຕ່າງຄົນຕ່າງຄວາມຄິດຄວາມເຫັນພີ່ນ້ອງເອີຍເນາະ ຫຼາຍຄົນຫຼາຍເວົ້າ ມັນບໍ່ຄືກັນ. ຄັ້ງແລກທີ່ຕັ້ງແຕ່ເຮືອນແລ້ວ ຕັ້ງແຕ່ເຮືອນຫຼັງໃຫຍ່ແລ້ວນີ້ ບ່າວວຽງຫາກໍເຂົ້າມາ FC ກໍອາດຈະ ຜູ້ລາມານູ່ນນັ້ນນີ້ອາດຈະມີ ຊິໄດ້ຜູ້ເຈົ້າບໍ່ໄດ້ຢູ່ ຖ້າຜູ້ເຈົ້າຢູ່ນີ້ ອາດຈະກວາດຂະຫຍອກຂະຫຍະນຳມື້ນີ້ ຈູດ ປັດເປົ່າແປນໄປນຳ. ອັນນີ້ບໍ່ມີໃຜ ເຮືອນຫຼັງນີ້ກໍຄືງຽບ ຄືບໍ່ມີຮອດຄົນ. ມື້ນີ້ເປັນວັນເສົາ ຫາກແຕ່ວ່າບໍ່ມີຄົນເນາະໃນບ້ານ. ຄິດວ່າຖ້າເປັນວັນອາທິດຍັງວ່າເຂົາເຈົ້າໄປລວມ. ນີ້ແຫຼະພີ່ນ້ອງເອີຍ ໄມ້ນີ້ກໍຍັງເຫຼືອ ໄມ້ກໍຍັງເຫຼືອ ປູນກໍຍັງເຫຼືອ. ອັນນີ້ອີ່ຫຍັງແທ້ຕົວນີ້? ຕົວນີ້ເພິ່ນຊິເຮັດອັນເຮືອນປ້າແກ້ວຫັ້ນບໍ່? ແຕ່ວ່າຄືເສົາຄືນ້ອຍແທ້ເນາະ. ບໍ່ຮູ້ວ່າເພິ່ນໄປໃສ. ນ້ຳນີ້ເພິ່ນເອົາມາແຕ່ໝ່ອງອື່ນ ເພິ່ນເອົາມາແຕ່ໝ່ອງອື່ນ ແລ້ວກະ ເພາະວ່ານ້ຳກອກຢູ່ນີ້ນະ ມັນໃຊ້ບໍ່ໄດ້ ມັນເປັນນ້ຳມັນຂຸ້ນ ມັນແຫຼງແຮງພີ່ນ້ອງເນາະ. ບໍ່ຮູ້ວ່າເປັນຍ້ອນຫຍັງ. ວົງກອບວົງກົບ ແຕ່ຫ້ອງຄົວມາຫຍັງນີ້ກໍວົງກົບວົງຫຍັງກໍຄົບເບິດໄດ໋ພີ່ນ້ອງ ມີຄົບເບິດແຫຼະ. ເປັນໄມ້ເປັນຫຍັງນີ້ກໍຍັງເຫຼືອຫຼາຍຢູ່ ແຕ່ເຮົາກໍຍັງບໍ່ຮູ້ລາຍລະອຽດ ເພາະວ່າທາງເຮົາບໍ່ໄດ້ເຂົ້າມາ. ມື້ນີ້ກໍໄດ້ອັນໂທບອກວ່າບອສເພິ່ນວ່າຈະເອົາອັນເຄື່ອງມືມາສົ່ງເພິ່ນ. ຕອນແລກວ່າເພິ່ນວ່າໃຫ້ເອົາມາໄວ້ເຮືອນຫັ້ນ ເອົາມາໄວ້ເຮືອນບ່າວວຽງຫັ້ນ. ບັດນີ້ແຫຼະ ພໍທີ່ນີ້ແຫຼະ ເພິ່ນວ່າເພິ່ນຊິເມືອເອົາມື້ງານບຸນນຳບ້ານຫັ້ນນະ ແລ້ວເພິ່ນກໍບໍ່ໄດ້ເມືອພີ່ນ້ອງເອີຍ. ເຮົາກໍເລີຍເຂົ້າມາ. ບໍ່ມີໃຜເຂົ້າມາບໍ່ມື້ນີ້ເນາະ? ເບິ່ງ ຊິລອງໂທຫາເບິ່ງ. ອ້ຍ ຈະມີແຫຼະ ວ່າຊິຝາກໄວ້ນີ້ ວ່າຊິຝາກໄວ້ເຮືອນປ້າແກ້ວນີ້ກະບໍ່ມີຄົນຢູ່. ຮ້ອນອີ່ຫຼີພີ່ນ້ອງເອີຍເນາະ ຮ້ອນແຮງ. ຖາມເບິ່ງບ່າວດີກ່ອນ ລາວເຂົ້າມາບໍ່ມື້ນີ້. ໄປເຮືອນນັ້ນ ຕູ້ບອນພຸ້ນບໍ່? ເຮືອນຊ່າງພຸ້ນບໍ່ເນາະ? ບໍ່ມີຄົນຮັບເລີຍ ໂທໄປທາງໃດກະພີ່ນ້ອງເອີຍ. ມີແຕ່ວ່ານັ່ງລໍຖ້າເບິ່ງຈັກໜ້ອຍ ເພາະວ່າປົກກະຕິກະເຫັນຈຸເພິ່ນລົງຄລິບຄູ່ມື້ຢູ່ແລ້ວ ຢູ່ແຖວໆນີ້ນະ. ມື້ນີ້ເຮົາກະອອກມາ 10 ໂມງແລ້ວລະ ຕອນນີ້ເປັນເວລາ 10 ໂມງ ເພາະວ່າມື້ເຊົ້ານີ້ອອກມາກະມາສ້ອມລົດສ້ອມຫຍັງຢູ່ເຊໂນຫັ້ນ ມາສ້ອມລົດສ້ອມຫຍັງ ຄືວ່າການເດີນທາງມັນກະໄກເນາະ ພີ່ນ້ອງເນາະ ກະເຮົາກະຢາກໃຫ້ FC ໄດ້ເບິ່ງຄລິບ ແລ້ວກະໄດ້ມາທາງນີ້ ປັດປ່ຽນໄປ ຢູ່ບ້ານດົງໝາກແງວນີ້ ຈາກບ້ານບ່າວວຽງມານີ້ກະບໍ່ໄກປານໃດພີ່ນ້ອງ ປະມານ 30 ໂລ ປະມານນີ້ແຫຼະ 30 ຫຼືວ່າ 20 ປາຍນີ້ແຫຼະ ບ່າວວຽງກະ ມື້ນີ້ກະໄດ້ເຂົ້າມາຖ່າຍເບິ່ງ ຄືຖືວ່າຜູ້ໃຫຍ່ເພິ່ນກະເຮັດ ຖືວ່າສຸດເຕີບໜຶ່ງຫັ້ນແຫຼະພີ່ນ້ອງເອີຍເນາະ. ຜູ້ເຈົ້າເຂົາບໍ່ໄດ້ຢູ່ນີ້ກະເຮັດເຮືອນໃຫ້ຈົນແລ້ວ ຄືວ່າຊິມີຜູ້ຕໍ່ເຕີມອອກ ຜູ້ສານຕໍ່ໃນເລື່ອງຫ້ອງຄົວ ໃນເລື່ອງວ່າຍົກເລີກຍົກຫຍັງ ແລ້ວກະມີຜູ້ຊິສານຕໍ່ບໍ່ ຫຼືວ່າແນວໃດເນາະ ພີ່ນ້ອງເນາະ. ຈັ່ງໃດກະປະມານນີ້ແຫຼະ ຄລິບນີ້ກະລໍຖ້າ ນັ່ງຖ້າເບິ່ງ ຖ້າວ່າມີຄົນມາແລ້ວກະເຮົາຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ເພາະວ່າຕອນນີ້ບໍ່ໄດ້ມີຜູ້ໃດມານີ້ ເຮືອນນັ້ນແມ່ຕູ້ແກ້ວນີ້ກະບໍ່ມີຄົນ ສະໝ້ອຍສະໝີ່ຢູ່ ລໍເພິ່ນມາອີກຈັກໜ້ອຍ ແລ້ວເຮົາຊິຝາກເຄື່ອງມືໄວ້. ຕອນນັ້ນເພິ່ນວ່າຈະເອົາມາເຮັດຫ້ອງນ້ຳ ບໍ່ຮູ້ວ່າເພິ່ນຈະໄປເຮັດຫ້ອງນ້ຳຢູ່ໃສ ເຮົາກໍບໍ່ຮູ້ນຳເພິ່ນ. ຢາກໄດ້ເຄື່ອງມືເພິ່ນວ່າເນາະ ຢາກໄດ້ເຄື່ອງມືມາເຮັດຫ້ອງນ້ຳ ເຮົາກໍບໍ່ຮູ້ນຳເພິ່ນວ່າເພິ່ນຈະໄປເຮັດຫ້ອງນ້ຳຢູ່ໃສ ຫຼືວ່າເຮືອນແມ່ຕູ້ແກ້ວນີ້ກໍມີຫ້ອງນ້ຳແລ້ວ ຫຼືວ່າເພິ່ນຊິເຮັດຫ້ອງນ້ຳຢູ່ໃສບໍ່ ເຮົາກໍບໍ່ຮູ້ນຳເພິ່ນອັນນີ້. ມີແຕ່ວ່າເຮົາຊິຝາກໄວ້ ຖ້າຟັງເບິ່ງຈັກໜ້ອຍພີ່ນ້ອງເອີຍເນາະ. ເພິ່ນເທພື້ນໃຫ້ແບບນີ້ມັນກໍຄັກແດ່ຢູ່ ມັນໄດ້ນັ່ງຢູ່ຂ້າງລ່າງນີ້ແຫຼະ ມັນເຢັນ ໄດ້ນັ່ງຢູ່ຕາລ່າງມັນເຢັນ. ແຕ່ເພິ່ນເຮັດເຮືອນໃຫ້ນັ່ງໃຫ້ໂລ່ງ ມັນກໍຄັກຢູ່ພີ່ນ້ອງເອີຍເນາະ. ແຖວນີ້ມີແຕ່ເຮືອນທີ່ວ່າຖືກຊ່ວຍເຫຼືອເບິດເລີຍເດ້ພີ່ນ້ອງເອີຍເນາະ. ຕອນນັ້ນກະເຮືອນລຸງວັນໄຊ ທາງພຸ້ນກະເຮືອນເຂົາເອື້ອຍນາງ ນີ້ກະເຮືອນຂອງສາວເທືອງ ມີແຕ່ເຮືອນຄົນຖືກຊ່ວຍເຫຼືອເບິດແຖວໆນີ້ນະ. ເປັນປ້າແກ້ວ ປ້າແກ້ວແຕ່ກີ້ລາວຢູ່ສວນອ້ອຍ ບັດນີ້ມີທາງພະອາຈານເພິ່ນມາຊື້ດິນໃຫ້ບໍ່ໃນຕອນນັ້ນ ແລ້ວລາວກໍໄດ້ມາກະຕ໊ອບມາຢູ່ນີ້. ຖ ຖືວ່າໂອເຄ ແຕ່ຂອງປ້າແກ້ວນີ້ຍັງບໍ່ໄດ້ມີນ້ຳຊ່ຳໃດນີ້ ເຮືອນປ້າແກ້ວເອງນີ້ ຍັງບໍ່ໄດ້ມີນ້ຳເປັນຂອງຕົວເອງຊ້ຳ. ແຕ່ກີ້ວ່າເບົາດີວ່າຈະສັກນ້ຳໂຕນີ້ໃຫ້ລາວໃຊ້ ສັກໄວ້ດິນເບົາດີເອງ ບັດນ້ຳໃຊ້ບໍ່ໄດ້ ມັນເປັນນ້ຳຂຸ້ນ ກໍເລີຍສັກເສຍເປົ່າຊື່ໂຕນີ້. ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ເພາະວ່າລົມພັດມັນເຢັນເດ້ພີ່ນ້ອງ ຢູ່ນີ້ນະ. ຄລິບນີ້ກໍຊິປະມານນີ້ເດີພີ່ນ້ອງ FC ເນາະ ພີ່ນ້ອງເນາະ ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳ. ບ່າວວຽງເອງກໍຊິຂໍຈົບກ່ອນ ຖ້າມີຄົນມາ ຫຼືວ່ານັ້ນ ເຮົາຈະເຮັດຄລິບອອກເພີ່ມ ອອກມາເພີ່ມ ເພາະວ່າບໍ່ຈັກຄວາມເຮັດ ມັນບໍ່ມີຄົນເນາະ ບໍ່ມີຄົນຢູ່ ແລ້ວກໍເຮົາຊິບໍ່ເຮັດຄລິບຍາວ. ພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເນາະ.